ບັດນີ້ເຮົາມາຕໍ່ຫົວຂໍ້ທີສອງ ກໍຄືເປັນຫົວຂໍ້ 2.2 ຕໍ່ຈາກບົດຮຽນເກົ່າເນາະ. ບົດຮຽນເກົ່າກໍຄືເປັນເວົ້າເລື່ອງລັກສະນະຂອງແສງເນາະ ທີ່ຫົວຂໍ້ທີ່ເຮົາໄດ້ຮຽນໄປແລ້ວກໍຄືການສະທ້ອນຂອງແສງ. ລາຍລະອຽດແມ່ນອາຈານໃຫ້ໄປແລ້ວເນາະ. ບັດນີ້ມາເບິ່ງຫົວຂໍ້ຕໍ່ໄປ ຄືອັນນີ້ແມ່ນໜ້ອຍດຽວ ກໍຄືການສະທ້ອນຂອງແສງ ເປັນລັກສະນະທີ່ສຳຄັນອັນໜຶ່ງຂອງແສງ ທີ່ຈະຊ່ວຍເຮົາອະທິບາຍຫຼາຍໆປາກົດການທີ່ກ່ຽວກັບແສງໄດ້ເນາະ ກ່ຽວກັບແສງໄດ້ ລວມທັງມັນຍັງເປັນບົດຮຽນພື້ນຖານ ກໍຄືຄວາມຮູ້ພື້ນຖານໃຫ້ແກ່ບົດຖັດໄປທີ່ເຮົາຈະສຶກສາລາຍລະອຽດຂອງແສງເນາະ. ໂອເຄ ມາເບິ່ງວ່າການຫັກຂອງແສງແມ່ນອີ່ຫຍັງເນາະ. ຄືອາຈານຂຽນໄວ້ນີ້ວ່າ ການຫັກຂອງແສງແມ່ນປາກົດການທີ່ແສງປ່ຽນທິດທາງການເຄື່ອນທີ່. ການຫັກຂອງແສງແມ່ນປາກົດການຂອງແສງ ແມ່ນປາກົດການທີ່ແສງປ່ຽນທິດທາງການເຄື່ອນທີ່ ເອີ້ນວ່າການຫັກຂອງແສງ. ເຊິ່ງປາກົດການນີ້ເກີດຂຶ້ນເມື່ອແສງເຄື່ອນທີ່ຈາກແວດລ້ອມໜຶ່ງໄປຫາອີກແວດລ້ອມໜຶ່ງທີ່ມີຄວາມໜາແໜ້ນຕ່າງກັນ ແລະ ການຫັກຂອງແສງນັ້ນຈະເກີດຂຶ້ນຢູ່ເທິງຮອຍຕໍ່ລະຫວ່າງສອງແວດລ້ອມ ແລະ ຢູ່ຈຸດທີ່ແສງຕົກກະທົບ. ການຫັກຂອງແສງນີ້ນະ ຈະເກີດຂຶ້ນ ໝາຍຄວາມວ່າເຮົາຈະເຫັນປາກົດການຫັກຂອງແສງ ກໍຕໍ່ເມື່ອແສງເຄື່ອນທີ່ຈາກແວດລ້ອມໜຶ່ງໄປອີກແວດລ້ອມໜຶ່ງ ໂດຍທີ່ທັງສອງແວດລ້ອມຕ້ອງເປັນແວດລ້ອມທີ່ມີຄວາມໜາແໜ້ນແຕກຕ່າງກັນ. ເມື່ອມັນເຄື່ອນທີ່ຈາກແວດລ້ອມໜຶ່ງໄປຫາອີກແວດລ້ອມໜຶ່ງທີ່ມີຄວາມໜາແໜ້ນແຕກຕ່າງກັນ, ສິ່ງທີ່ເກີດຂຶ້ນຄືເສັ້ນທາງການເຄື່ອນທີ່ຂອງມັນຈະບໍ່ໄດ້ໄປຊື່ ຈະບໍ່ໄດ້ໄປຊື່ລະບາດນີ້ ແຕ່ມັນຈະເກີດການປ່ຽນທິດ. ການປ່ຽນທິດນັ້ນແຫຼະເພິ່ນເອີ້ນວ່າການຫັກຂອງແສງເນາະ. ກ່ຽວກັບການສະແດງໃຫ້ເຫັນເຖິງການຫັກຂອງແສງຫັ້ນ ອາຈານຈະແຕ້ມຮູບເປັນສອງຮູບ ສະແດງສອງກໍລະນີເນາະ. ກໍລະນີທີໜຶ່ງ ແມ່ນແສງເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນຕ່ຳ ໄປຫາແວດລ້ອມທີ່ມີຄວາມໜາແໜ້ນສູງເນາະ. ໂອເຄ ອາຈານຈະແຕ້ມຮູບກ່ອນ. ໂອເຄ ອັນນີ້ແມ່ນອາຈານແຕ້ມຮູບ ຮູບນີ້ເປັນຮູບທີ່ສະແດງເຖິງແວດລ້ອມໜຶ່ງ ເຊິ່ງອາຈານຈະສົມມຸດໃຫ້ມັນເປັນແວດລ້ອມທີ່ມີຄວາມໜາແໜ້ນສູງເນາະ ກໍຄືຕົວນີ້ນະ ອາຈານຈະຂຽນກຳກັບໄວ້ໂລດ ຕົວນີ້ນີ້ ແວດລ້ອມນີ້ນີ້ ຄວາມໜາແໜ້ນສູງເນາະ ແລະ ອີກແວດລ້ອມໜຶ່ງ ອີກແວດລ້ອມໜຶ່ງເປັນແວດລ້ອມຕົວນີ້ ຕົວນີ້ ແວດລ້ອມທີ່ຢູ່ໃນວົງຂອງ ວົງສີບົວນີ້ເນາະ ວົງສີບົວນີ້ ແວດລ້ອມຕົວນີ້ນີ້ ແວດລ້ອມໃນສ່ວນນີ້ນີ້ ອາຈານຈະໃຫ້ມັນເປັນແວດລ້ອມທີ່ມີຄວາມໜາແໜ້ນຕ່ຳເນາະ ຄວາມໜາແໜ້ນຕ່ຳ. ມາເບິ່ງວ່າລັກສະນະຂອງແສງ ເມື່ອມັນເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນຕ່ຳ ໄປຫາແວດລ້ອມທີ່ມີຄວາມໜາແໜ້ນສູງ ການຫັກຂອງມັນ ມັນຈະຫັກໄປໃນລັກສະນະໃດນະ. ໂອເຄ ເຊິ່ງໃນການແຕ້ມເພື່ອເບິ່ງລັດສະໝີແສງຫັກ ຫຼືວ່າເລົາແສງຫັກຫັ້ນ ກ່ອນອື່ນເບິດ ແມ່ນໃຫ້ເຮົາແຕ້ມເສັ້ນສາກເສຍກ່ອນ ແຕ້ມເສັ້ນສາກເສຍກ່ອນ. ເຊິ່ງເສັ້ນສາກເຮົາກະແຕ້ມແບບເກົ່າ ກໍຄືເສັ້ນສາກຕ້ອງເປັນເສັ້ນທີ່ຕັ້ງສາກກັບຮອຍຕໍ່ເນາະ. ຖ້າຫາກວ່າສີຟ້ານີ້ແມ່ນແວດລ້ອມໜຶ່ງ ແລ້ວກະຢູ່ໃນວົງສີບົວນີ້ແມ່ນແວດລ້ອມໜຶ່ງ, ຮອຍຕໍ່ໝາຍເຖິງຈຸດເຊື່ອມຕໍ່ກັນລະຫວ່າງສອງແວດລ້ອມ, ອັນນີ້ເອີ້ນຮອຍຕໍ່. ແລະ ເມື່ອຮອຍຕໍ່ເປັນຈັ່ງຊີ້ ເສັ້ນສາກຈະເປັນຈັ່ງຊີ້, ອັນນີ້ເອີ້ນວ່າເສັ້ນສາກ ເສັ້ນສາກ. ໂອ້ ມັນບໍ່ແຈ້ງດີເນາະ, ໃສ່ເສັ້ນສາກເອົາເປັນສີແດງບໍ? ທັນໄດ້ບໍ? ໂອເຄ ສີແດງໜ້າຈະພໍເຫັນຢູ່. ໂອເຄ ເສັ້ນສາກ ຈະແຕ້ມ ລັດສະໝີແສງຫັກໄດ້ ແມ່ນເຮົາຈະຕ້ອງມີເສັ້ນສາກຂຶ້ນມາເສຍກ່ອນ, ມີເສັ້ນສາກຂຶ້ນມາເສຍກ່ອນເນາະ. ຫຼັງຈາກທີ່ເຮົາໄດ້ເສັ້ນສາກ ເຮົາກໍຈະສາມາດແຕ້ມເລົາແສງໄດ້ເລີຍເນາະ. ໂອເຄ ອັນນີ້ອາຈານສົມມຸດໃຫ້ມັນເປັນເລົາແສງຕົກກະທົບ ຫຼືວ່າລັດສະໝີແສງຕົກກະທົບ ທີ່ມີມຸມປະກອບ ອັນນີ້ມຸມຕົກກະທົບເນາະ ທີ່ມີມຸມຕົກກະທົບໃດໜຶ່ງເນາະ. ແນ່ນອນ ຕາມບົດຮຽນທີ່ເຮົາເຄີຍຮຽນມາ ເມື່ອລັດສະໝີແສງໄປຕົກກະທົບໃສ່ກັບແວດລ້ອມທີ່ມີຄວາມໜາແໜ້ນທີ່ຕ່າງອອກໄປ ບົດຮຽນທີ່ເຮົາຮຽນມາຕະກີ້ໃດ ມັນຈະສະທ້ອນກັບຄືນ. ອັນນີ້ແມ່ນລັດສະໝີແສງສະທ້ອນ ເຊິ່ງເຮົາບໍ່ໄດ້ຮຽນ ເຮົາຈະບໍ່ໄດ້ເວົ້າເຖິງໃນຫົວຂໍ້ນີ້. ອັນນີ້ແມ່ນໂຕສະທ້ອນ ໂຕສະທ້ອນແມ່ນເຮົາໃສ່ເປັນ I ຂີດ ອັນນີ້ເປັນບົດຮຽນເກົ່າເນາະ. ໂຕທີ່ເຮົາຈະເວົ້າມື້ນີ້ແຫຼະແມ່ນການຫັກຂອງແສງ. ການຫັກຂອງແສງຄືມັນຈະເກີດຂຶ້ນເມື່ອແສງເຄື່ອນທີ່ນະ ເມື່ອແສງເຄື່ອນທີ່ມາຕົກກະທົບໃສ່ກັບແວດລ້ອມທີ່ມີຄວາມໜາແໜ້ນທີ່ຕ່າງອອກໄປເນາະ. ເມື່ອມັນເຄື່ອນທີ່ຈາກນີ້ ຈາກແວດລ້ອມທີ່ເປັນສີດຳນີ້ນະ ເຄື່ອນທີ່ມາຕົກໃສ່ກັບແວດລ້ອມທີ່ເປັນສີຟ້າ ທີ່ມີຄວາມໜາແໜ້ນທີ່ຕ່າງອອກໄປ ມັນຈະເກີດການຫັກ. ແລະ ອາຈານສົມມຸດໃຫ້ອັນນີ້ແມ່ນເປັນແວດລ້ອມທີ່ມີຄວາມໜາແໜ້ນສູງ ນັ້ນໝາຍຄວາມວ່າໂຕນີ້ເປັນແວດລ້ອມທີ່ມີຄວາມໜາແໜ້ນຕ່ຳ ຂຽນງາມໆ ໜາແໜ້ນຕ່ຳນະ ໜາແໜ້ນຕ່ຳ. ແວດລ້ອມທີ່ມີຄວາມໜາແໜ້ນສູງນີ້ ລັກສະນະການຫັກຂອງແສງຄືມັນຈະຫັກ ລັກສະນະມັນຈະຫັກເປັນແບບນີ້ ມັນຈະຫັກເປັນແບບນີ້. ໂອ້ ເຫັນບໍ່ເນາະ? ໄດ້ ມັນຈະຫັກເປັນແບບນີ້ ໄດ້ ຄືໂຕນີ້ນີ້ເອີ້ນວ່າລັດສະໝີແສງຫັກ ນີ້ນະ ໂຕນີ້ນະ ໝໍນີ້ນະ ນີ້ນະ ເອີ້ນວ່າລັດສະໝີແສງຫັກ. ລັດສະໝີແສງຫັກ ໂຕນີ້ເຮົາຮູ້ແລ້ວເນາະ ລັດສະໝີແສງສະທ້ອນ ໂຕນີ້ເຮົາຮູ້ລະ ໂຕນີ້ແມ່ນຕົກກະທົບ ລັດສະໝີຕົກກະທົບ ໄດ້ນະ. ອັນນີ້ແມ່ນລັດສະໝີແສງຫັກ ເຊິ່ງກໍລະນີທີ່ແສງເຄື່ອນທີ່ຈາກແວດລ້ອມໜຶ່ງມາຫາອີກແວດລ້ອມໜຶ່ງທີ່ມີຄວາມໜາແໜ້ນທີ່ສູງກວ່າ ລັດສະໝີແສງຫັກນີ້ນະ ຈະຫັກໂດຍມີລັກສະນະເບນເຂົ້າມາຫາເສັ້ນສາກ ເບນເຂົ້າມາຫາເສັ້ນສາກ ແບບນີ້. ອັນນີ້ແມ່ນຈຸດທີ່ຕ້ອງສັງເກດໄດ້. ຮັລໂຫຼ ອ້າຍຢູ່ເຮືອນ ຍັງ ປີ້ງກຸ້ງ ມີໃຜຢູ່ຫັ້ນ? ໂອເຄ. ດຽວອັດວິດີໂອຕໍ່ໜຶ່ງ. ໄດ້ເນາະ ອັນນີ້ແມ່ນລັກສະນະການຫັກຂອງແສງເນາະ ອາດຈະເຫັນ ໂອ້ຍ ເຫັນບໍ່ແຈ້ງປານໃດເນາະ ດຽວໃສ່ຂະໜາດໃຫ້ມັນໃຫຍ່ຂຶ້ນໜ້ອຍໜຶ່ງກ່ອນ. ໂອເຄ ບັດນີ້ອາຈານຈະແຕ້ມອີກຮູບໜຶ່ງ ເປັນຮູບລັກສະນະດຽວກັນນີ້ແຫຼະ ແຕ່ວ່າຈະແຕ້ມກໍລະນີທີ່ແສງເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນສູງນະ ຄວາມໜາແໜ້ນສູງ ໄປຫາແວດລ້ອມທີ່ມີຄວາມໜາແໜ້ນທີ່ຕ່ຳເນາະ ແວດລ້ອມທີ່ມີຄວາມໜາແໜ້ນຕ່ຳນີ້ ອາຈານຈະໃສ່ໃຫ້ເປັນຈັ່ງຊີ້ຊະ ໄດ້ ໝາຍຄວາມວ່າຕົວລຸ່ມນີ້ເປັນແວດລ້ອມທີ່ມີຄວາມໜາແໜ້ນຕ່ຳເນາະ. ຕົວນີ້ນີ້ ຄວາມໜາແໜ້ນສູງ ຄືເກົ່າ ກ່ອນທີ່ເຮົາຈະແຕ້ມເພື່ອສະແດງລັດສະໝີແສງຫັກຫັ້ນ ແມ່ນເຮົາຕ້ອງແຕ້ມເສັ້ນສາກເສຍກ່ອນເນາະ. ເຊິ່ງເສັ້ນສາກອາຈານຈະເລືອກເປັນສີໃດດີເນາະ? ໂອເຄ ເອົາສີແດງຄືເກົ່າຊະ. ເສັ້ນສາກ ແຕ້ມເສັ້ນສາກເສຍກ່ອນ. ຫຼັງຈາກທີ່ເຮົາແຕ້ມເສັ້ນສາກແລ້ວ ເຮົາກະສາມາດແຕ້ມລັດສະໝີແສງໄດ້ເລີຍ. ລັດສະໝີແສງອາຈານຈະເອົາສີເຫຼືອງຄືເກົ່າເນາະ. ອັນນີ້ແມ່ນລັດສະໝີແສງຕົກກະທົບ ໄດ້ ລັດສະໝີແສງຕົກກະທົບ. ແນ່ນອນ ກໍຄືເກົ່າແຫຼະ ເມື່ອແສງຕົກກະທົບໃສ່ແວດລ້ອມທີ່ມີຄວາມໜາແໜ້ນຕ່າງອອກໄປ ແສງກໍຈະເກີດການສະທ້ອນ, ແຕ່ວ່າເຮົາຈະບໍ່ໄດ້ສົນນຳໂຕສະທ້ອນດອກເນາະ. ເຮົາຈະໄປສົນນຳໂຕຫັກຫັ້ນ ວ່າກໍລະນີທີ່ມັນເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນສູງໄປຫາແວດລ້ອມທີ່ມີຄວາມໜາແໜ້ນຕ່ຳນີ້ ລັກສະນະການຫັກມັນຈະຫັກເປັນຈັ່ງໃດ? ແລະ ນີ້ຄືລັກສະນະການຫັກຂອງມັນ ມັນຈະຫັກອອກໄປລັກສະນະນີ້ ເຫັນບໍ່? ເຊິ່ງຖ້າເຮົາສັງເກດຄືມັນຈະຕ່າງຈາກກໍລະນີທີ່ມັນເຄື່ອນທີ່ຈາກບໍລິເວນທີ່ມີຄວາມໜາແໜ້ນຕ່ຳໄປຫາບໍລິເວນທີ່ມີຄວາມໜາແໜ້ນສູງ. ກໍລະນີທີ່ເຄື່ອນທີ່ຈາກບໍລິເວນທີ່ມີຄວາມໜາແໜ້ນຕ່ຳໄປຫາບໍລິເວນທີ່ມີຄວາມໜາແໜ້ນສູງນີ້ ລັກສະນະການຫັກຂອງລັດສະໝີແສງຄືມັນຈະຫັກໂດຍມີແນວໂນ້ມເບນເຂົ້າມາຫາເສັ້ນທີ່ເປັນເສັ້ນສາກ ເຫັນບໍ່? ສ່ວນກໍລະນີທີ່ມັນເຄື່ອນທີ່ຈາກບ່ອນທີ່ມີຄວາມໜາແໜ້ນສູງໄປຫາບ່ອນທີ່ມີຄວາມໜາແໜ້ນຕ່ຳ ການຫັກຂອງມັນນີ້ນະ ມັນຈະຫັກໜີອອກຈາກເສັ້ນສາກ. ນັ້ນຄືຈຸດສັງເກດ ເວລາທີ່ເຮົາແຕ້ມ ແຕ້ມໃຫ້ເປັນ ເບິ່ງດີໆວ່າແສງເຄື່ອນທີ່ມາຈາກໃສ ແລະ ມັນຈະໄປໃສ. ບ່ອນທີ່ມັນເຄື່ອນທີ່ມາຫັ້ນ ເປັນແວດລ້ອມທີ່ມີຄວາມໜາແໜ້ນສູງ ຫຼື ຕ່ຳ ແມ່ນບໍ່? ໄດ້ນະ ໂອເຄ ອັນນີ້ແມ່ນລັກສະນະຂອງການຫັກຂອງແສງ ມັນຈະຫັກລັກສະນະນີ້ເນາະ. ເຊິ່ງຈັກໜ່ອຍອາຈານຈະເອົາອັນນີ້ແຫຼະໄປອະທິບາຍຄືນປາກົດການທີ່ອາຈານໄດ້ສະແດງໃຫ້ເບິ່ງໃນຂ້າງຕົ້ນນັ້ນນະ ວ່າເປັນຫຍັງເຮົາຄືເຫັນແບບນັ້ນ. ນີ້ແຫຼະອາຈານຈຶ່ງວ່າມັນໜ້າສົນໃຈເລື່ອງແສງເນາະ. ໂອເຄ ບັດນີ້ເຮົາໄປເຂົ້າເນື້ອໃນກ່ຽວກັບການຫັກຂອງແສງເນາະ. ໂອເຄ ອັນນີ້ນີ້ ມຸມ ອັນນີ້ແມ່ນມຸມ ເພິ່ນເອີ້ນວ່າມຸມຫັກ. ມຸມຫັກຈະໃສ່ເປັນຕົວ R ນ້ອຍເດີ ມຸມຫັກນີ້ຈະໃສ່ເປັນຕົວ R ນ້ອຍເນາະ ຕົວ R ນ້ອຍ. ມຸມຫັກແມ່ນມຸມປະກອບລະຫວ່າງລັດສະໝີແສງຫັກກັບເສັ້ນສາກນະ. ຢ່າຫຼົງນະ ມີສາມມຸມ. ອັນທີໜຶ່ງມຸມຕົກກະທົບ, ອັນທີສອງມຸມສະທ້ອນ, ອັນທີສາມມຸມຫັກ. ມຸມຫັກແມ່ນມຸມປະກອບລະຫວ່າງລັດສະໝີແສງຫັກກັບເສັ້ນສາກ ເອີ້ນວ່າມຸມຫັກເນາະ. ຄືອັນນີ້ນີ້ ມຸມຕົກກະທົບນີ້ເນາະ ມຸມຕົກກະທົບເປັນ I ອັນນີ້ມຸມສະທ້ອນນີ້ I ຂີດນີ້ I ຕົວນີ້ເປັນມຸມຫັກນີ້. ໂອ້ ບໍ່ເຫັນເນາະ ຕົວນີ້ເປັນມຸມຫັກນີ້ ມຸມຫັກເປັນມຸມ R ເອີ້ນມຸມຫັກ ມຸມປະກອບລະຫວ່າງ ອັນນ່າ ລັດສະໝີແສງຫັກກັບເສັ້ນສາກ ເອີ້ນວ່າມຸມຫັກເນາະ. ອັນນີ້ແມ່ນລັກສະນະການຫັກຂອງແສງ ແລະກະວິທີການແຕ້ມລັດສະໝີແສງຫັກເນາະ ແຕ້ມໃຫ້ມັນເປັນຫັກອອກຈາກເສັ້ນສາກ ຫຼື ຫັກເບນເຂົ້າຫາເສັ້ນສາກ ແຕ້ມໃຫ້ມັນຖືກເນາະ. ສຳຄັນຄືໃຫ້ສັງເກດແວດລ້ອມຫັ້ນວ່າມີຄວາມໜາແໜ້ນສູງ ຫຼື ຕ່ຳ ອີ່ຫຍັງຈັ່ງໃດເນາະ. ໄດ້ ໂອເຄ ອາຈານໄດ້ສະຫຼຸບໄວ້ ອັນນີ້ນີ້ໃຫ້ພວກຫຼານຈົດເອົາ ໃຫ້ພວກເຮົາຈົດເອົາເນາະ. ຢຸດວິດີໂອແລ້ວຈົດເອົາ ຈົດເອົາເນື້ອໃນກ່ອນ ແຕ້ມຮູບອີ່ຫຍັງໃຫ້ມັນຮຽບຮ້ອຍນະ ແຕ້ມຮູບອີ່ຫຍັງໃຫ້ມັນຮຽບຮ້ອຍ ໃສ່ແບບອາຈານ ອົງປະກອບໃຫ້ມັນຄືກັນກັບອາຈານທຸກຢ່າງເນາະ. ເຫັນບໍ່? ໂອເຄ ໃນລະຫວ່າງທີ່ຈົດໄປນຳ ຟັງໄປນຳຕື່ມກໍໄດ້. ສັງເກດເບິ່ງອັນນີ້ ນີ້ຄືແລວ ນີ້ຄືແລວເດີມການເຄື່ອນທີ່ຂອງມັນເປັນຈັ່ງຊີ້ເດ້ ເຫັນບໍ່? ຖ້າຫາກວ່າມັນເຄື່ອນທີ່ມາຮອດຈຸດນີ້ ແລ້ວແວດລ້ອມມີຄວາມໜາແໜ້ນທີ່ຄືກັນນະ ແວດລ້ອມທີສອງມີຄວາມໜາແໜ້ນຄືກັນກັບແວດລ້ອມທີໜຶ່ງນະ ມັນຈະບໍ່ຫັກ ແຕ່ມັນຈະເຄື່ອນທີ່ຈັ່ງຊີ້. ແຕ່ເມື່ອແວດລ້ອມທີສອງຫາກມີຄວາມໜາແໜ້ນຕ່າງຈາກແວດລ້ອມທີໜຶ່ງ ອາດຈະຫຼາຍກວ່າ ຫຼື ໜ້ອຍກວ່າກໍຕາມ ມັນຈະເກີດການຫັກທັນທີ ຈະເກີດການຫັກທັນທີ ໄດ້ ເຊິ່ງການຫັກໂດຍມີລັກສະນະເບນເຂົ້າ ຫຼື ເບນອອກຈາກເສັ້ນສາກຫັ້ນ ແມ່ນຂຶ້ນກັບ ລັກສະນະຂອງແວດລ້ອມວ່າມີຄວາມໜາແໜ້ນຕ່ຳ ຫຼື ຄວາມໜາແໜ້ນສູງເນາະ, ອີງຕາມຮູບສອງຮູບນີ້ເລີຍ. ເອົາ ຈົດເອົາ, ຢຸດວິດີໂອແລ້ວຈົດເອົາ. ຄັນຫາກວ່າຈົດແລ້ວ ມາເອົາຕົວນີ້ຕໍ່ເນາະ, ອາຈານໄດ້ສະຫຼຸບໄວ້ໃຫ້ ກໍຄືຂໍ້ສັງເກດ. ຂໍ້ສັງເກດ ຂໍ້ສັງເກດກໍຄືອັນນີ້ສຳຄັນສຸດ, ຈົດເອົາ ເປັນໂນ້ດຂອງອາຈານນັ້ນແຫຼະ. ຖ້າແສງເຄື່ອນທີ່ຈາກບໍລິເວນທີ່ມີຄວາມໜາແໜ້ນໜ້ອຍ ນີ້ເດ້ ອາຈານໄດ້ມາສະຫຼຸບໃຫ້ຢູ່ບັດນີ້ ໄປຫາບໍລິເວນທີ່ມີຄວາມໜາແໜ້ນຫຼາຍ ແສງຈະຫັກເບນເຂົ້າຫາເສັ້ນສາກ ເຫັນບໍ່? ຫັກເບນເຂົ້າຫາເສັ້ນສາກ. ແຕ່ຖ້າຫາກແສງເຄື່ອນທີ່ຈາກບໍລິເວນທີ່ມີຄວາມໜາແໜ້ນຫຼາຍ ໄປຫາບໍລິເວນທີ່ມີຄວາມໜາແໜ້ນໜ້ອຍ ແສງຈະຫັກເບນ. ໂອ້ ໂຕນີ້ຕ້ອງເບນ ເບນອອກນະ, ຂຽນງາມໆ ເບນອອກຈາກເສັ້ນສາກ. ເບນອອກຈາກເສັ້ນສາກເດີ້ ບໍ່ແມ່ນເບນເຂົ້າຫາເສັ້ນສາກນະ. ກໍຄືອີງຕາມຮູບນີ້ເລີຍນີ້ ອາຈານເອົາຮູບອີກບາດໜຶ່ງ ອາຈານຈະເອົາຮູບອີກບາດໜຶ່ງ. ນີ້ ນີ້ນະ ຕາມນີ້ເລີຍນີ້ນະ ເຫັນບໍ່? ເຄື່ອນທີ່ຈາກບໍລິເວນທີ່ມີຄວາມໜາແໜ້ນໜ້ອຍ ໄປຫາບໍລິເວນທີ່ມີຄວາມໜາແໜ້ນຫຼາຍ ນະ ລັດສະໝີແສງຫັກຈະເບນເຂົ້າຫາເສັ້ນສາກ ຕາມນີ້ເລີຍນີ້ ເບນເຂົ້າຫາເສັ້ນສາກເລີຍນີ້. ສ່ວນກໍລະນີທີ່ແສງເຄື່ອນທີ່ຈາກບໍລິເວນທີ່ມີຄວາມໜາແໜ້ນຫຼາຍນີ້ ໄປຫາບໍລິເວນທີ່ມີຄວາມໜາແໜ້ນໜ້ອຍນະ ແສງຈະຫັກຫຍັງ? ເບນອອກຈາກເສັ້ນສາກເດີ້ ບໍ່ແມ່ນເຂົ້າ ເບນອອກຈາກເສັ້ນສາກ. ອາຈານພິມຜິດ ຕາມຮູບນີ້ເລີຍເນາະ. ຈົດເອົາຕົວນີ້ໄວ້ດີໆ ນີ້. ບາດນີ້ຕໍ່ໄປລະ ໄປເບິ່ງອັນນ່າ ກ່ຽວກັບການຫັກຂອງແສງຫັ້ນ ແມ່ນເຂົາເຈົ້າໄດ້ສຶກສາມຸມຫັກ, ສຶກສາມຸມທີ່ມັນຕົກກະທົບ ແລ້ວກະເບິ່ງການພົວພັນລະຫວ່າງມຸມຫັກ, ມຸມຕົກກະທົບ ແລ້ວກະແວດລ້ອມເນາະ. ເພິ່ນສຶກສາ ເພິ່ນໄດ້ສູດການພົວພັນດັ່ງນີ້. ເຊິ່ງສູດນີ້ກໍອາຈານຊິແຕ້ມຮູບນີ້ໄວ້ເນາະ, ຮູບນີ້ໄວ້. ສູດກໍຄື ສູດອັນທີໜຶ່ງລະແມ່ນ ຊິນຂອງມຸມ I, ຊິນຂອງມຸມ I ກໍຄືຊິນຂອງມຸມຮອດ ສ່ວນໃຫ້ຊິນຂອງມຸມ R. ຊິນຂອງມຸມ R ໝາຍເຖິງຊິນຂອງມຸມຫັກນີ້, ມຸມຫັກນີ້ ເທົ່າກັບ N2 ສ່ວນ N1. ອັນນີ້ແມ່ນສູດທີໜຶ່ງນະ. ເຊິ່ງ N ແມ່ນຫຍັງອາຈານ? N ນີ້ເພິ່ນເອີ້ນວ່າ ອັດຕາຫັກແສງຂອງແວດລ້ອມ. N1 ໝາຍເຖິງອັດຕາຫັກແສງຂອງແວດລ້ອມທີໜຶ່ງ, N2 ໝາຍເຖິງອັດຕາຫັກແສງຂອງແວດລ້ອມທີສອງເນາະ. ແວດລ້ອມທີໜຶ່ງກັບແວດລ້ອມທີສອງຈຳແນກຈັ່ງໃດອາຈານ? ແວດລ້ອມທີໜຶ່ງກໍຄືເປັນແວດລ້ອມທີ່ແສງຫັ້ນເຄື່ອນທີ່ມາເນາະ, ແວດລ້ອມທີສອງເປັນແວດລ້ອມທີ່ແສງເຄື່ອນທີ່ຕໍ່ໄປ ຫຼືເປັນແວດລ້ອມທີ່ບັນຈຸລັດສະໝີແສງຫັກນັ້ນແຫຼະ ເອີ້ນແວດລ້ອມທີສອງເນາະ. ແວດລ້ອມທີໜຶ່ງເປັນແວດລ້ອມທີ່ບັນຈຸລັດສະໝີແສງຕົກກະທົບເນາະ, ນະ ຈຳແນກໃຫ້ມັນເປັນຕໍ່ເນາະ. ເຊິ່ງອັດຕາຫັກແສງຫັ້ນແມ່ນອັດຕາສ່ວນຄວາມໄວຂອງແສງໃນອາກາດກັບຄວາມໄວຂອງແສງໃນແວດລ້ອມນັ້ນໆ. ອັດຕາຫັກແສງນີ້ນະ ແມ່ນອັດຕາສ່ວນຄວາມໄວຂອງແສງໃນອາກາດຕໍ່ຄວາມໄວຂອງແສງໃນແວດລ້ອມນັ້ນໆເນາະ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ N2 ຂໍໂທດ N1 ຈະເປັນຄວາມໄວຂອງແສງໃນແວດລ້ອມ ຄວາມໄວຂອງແສງໃນອາກາດ ສ່ວນໃຫ້ຄວາມໄວຂອງແສງໃນແວດລ້ອມທີໜຶ່ງ ແລະ N2 ກໍຊິແມ່ນຄວາມໄວຂອງແສງໃນອາກາດ ສ່ວນໃຫ້ຄວາມໄວຂອງແສງໃນແວດລ້ອມທີສອງນະ. ອັນນີ້ແມ່ນຄວາມໝາຍຂອງ N. N ແມ່ນອັດຕາສ່ວນຄວາມໄວຂອງແສງໃນອາກາດຕໍ່ຄວາມໄວຂອງແສງໃນແວດລ້ອມນັ້ນໆເນາະ. ເຊິ່ງຖ້າຫາກວ່າເຮົາແທນສູດ ເຮົາແທນ N ດ້ວຍ C ສ່ວນ V ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ສູດໃນຮູບຮ່າງໃໝ່ຂຶ້ນມາ ກໍຄື ຊິນຂອງມຸມ I ສ່ວນໃຫ້ຊິນຂອງມຸມ R ຫັ້ນ ເທົ່າກັບຫຍັງ? ເທົ່າກັບ N2 ລະແມ່ນ C ສ່ວນໃຫ້ V ສອງເນາະ, N1 ລະແມ່ນ C ສ່ວນໃຫ້ V ໜຶ່ງ ໄດ້ ເອົານອກຄູນນອກ ໃນຄູນໃນ ແລ້ວຕັດ C ເອົານອກຄູນນອກ ໃນຄູນໃນ ຕັດ C ເຮົາກໍຊິໄດ້ສູດຫຍັງ? ເຮົາກໍຊິໄດ້ ເຮົາກໍຊິໄດ້ຊິນຂອງມຸມຮອດ ຫຼືວ່າມຸມຕົກກະທົບ ອັນດຽວກັນເດີ ສ່ວນຊິນຂອງມຸມຫັກ ເທົ່າກັບຫຍັງ? ເທົ່າກັບ V1 ສ່ວນ V2 ນຳ ເທົ່າກັບ V1 ສ່ວນ V2 ນຳເນາະ. ໄດ້ ສະຫຼຸບແລ້ວ ຊິນຂອງມຸມຮອດ ສ່ວນຊິນຂອງມຸມຫັກ ເທົ່າກັບ N2 ສ່ວນ N1 ແລະ ຍັງເທົ່າກັບ V1 ສ່ວນ V2 ນຳອີກເນາະ. ອາຈານຈະມາສະຫຼຸບສູດທາງນີ້ ສະຫຼຸບສູດ ຊິນຂອງມຸມຮອດ ສ່ວນຊິນຂອງມຸມຫັກ ເທົ່າກັບຫຍັງ? ເທົ່າກັບ N2 ສ່ວນ N1 ແລະ ຍັງເທົ່າກັບ V1 ສ່ວນ V2 ເນາະ ໂດຍທີ່ V1 ໝາຍເຖິງຄວາມໄວຂອງແສງໃນແວດລ້ອມທີໜຶ່ງ, V2 ແມ່ນຄວາມໄວຂອງແສງໃນແວດລ້ອມທີສອງເນາະ. ຂຽນເອົາບໍ່? ນີ້ ຄວາມໄວຂອງແສງໃນແວດລ້ອມທີໜຶ່ງ ມີຫົວໜ່ວຍເປັນແມັດຕໍ່ວິນັ້ນແຫຼະ. ສ່ວນໂຕນີ້ກະຄວາມໄວຂອງແສງໃນແວດລ້ອມທີສອງ ມີຫົວໜ່ວຍເປັນແມັດຕໍ່ວິເນາະ. ຄວາມຈິງແລ້ວ ອັນນ່າ ສູດຂອງມັນບໍ່ໄດ້ຢຸດພຽງແຕ່ສ່ຳນີ້ ບໍ່ໄດ້ສຸດພຽງແຕ່ສ່ຳນີ້. ຢູ່ໃນ ມ.7 ເຮົາຊິເຫັນສູດ ອັນນ່າ ພວກນີ້ນີ້ຍາວກວ່ານີ້ເນາະ. ຄວາມໄວຂອງແສງນີ້ນະ ຄວາມໄວຂອງແສງນີ້ ອາຈານຊິຕື່ມໜ້ອຍໜຶ່ງເດີ. ຄວາມໄວນີ້ ສູດຄິດໄລ່ຄວາມໄວຂອງແສງໃນແວດລ້ອມໜຶ່ງໜຶ່ງຫັ້ນນະ ແມ່ນຍັງສາມາດຫາໄດ້ຈາກເອົາຄວາມຖີ່ຂອງແສງເນາະ ມາຄູນໃຫ້ກັບຄວາມຍາວຂອງຄື້ນແສງນຳອີກ ຄວາມຍາວຂອງຄື້ນແສງນຳອີກເນາະ. ໄດ້ ອາຈານຈະຂຽນຢູ່ນີ້ ອາຈານຈະຂຽນສູດນີ້ປະໄວ້. ນອກຈາກຊິນມຸມ I ສ່ວນຊິນມຸມ R ນອກຈາກຈະເທົ່າກັບ N2 ສ່ວນ N1 ເທົ່າກັບ V1 ສ່ວນ V2 ແລ້ວ ຍັງເທົ່າກັບລຳດາໜຶ່ງສ່ວນລຳດາສອງ. ອັນນີ້ເອີ້ນວ່າລຳດາ, ລຳດານີ້ເອີ້ນວ່າຄວາມຍາວຄື້ນຂອງແສງ, ຄວາມຍາວຄື້ນຂອງແສງນະ ມີຫົວໜ່ວຍເປັນ ຫົວໜ່ວຍມາດຕະຖານກໍເປັນແມັດນັ້ນແຫຼະເນາະ. ໄດ້ ອັນນີ້ແມ່ນສະຫຼຸບສູດໄວ້ ຂຽນໄວ້ ຂຽນໄວ້ນີ້ ຕົວນີ້ ເອົາສີເຫຼືອງຊະ ນີ້ນະ ຂຽນສູດ ຂຽນຊື່ມັນໄວ້. ໄດ້ ອັນນີ້ແມ່ນໃນພາກສ່ວນຂອງສູດນະ. ດຽວອາຈານຈະໃຫ້ຕົວຢ່າງ ຫຼືວ່າໃຫ້ອັນນ່າ ແບບທົດສອບລອງເຮັດເບິ່ງເນາະ ກ່ຽວກັບການຫັກຂອງແສງເນາະ ກະຄືກັນກັບແບບທົດສອບທີ່ອາຈານໃຫ້ໃນສ່ວນຂອງການສະທ້ອນຂອງແສງຫັ້ນແຫຼະເນາະ ເພື່ອໃຫ້ເຮົາໄດ້ເຂົ້າໃຈກ່ຽວກັບການຫັກຂອງແສງໄດ້ຫຼາຍຂຶ້ນເນາະ. ໂອເຄ ສຳລັບອັນນ່າ ເນື້ອໃນການຫັກຂອງແສງແມ່ນເບິດສ່ຳນີ້.